ະບາຍດີ ສະບາຍດີເນາະ, ມື້ນີ້ພາທຸກຄົນມາຊິມອາຫານຫວຽດນາມ ເປັນເຂົ້າປຽກອຽນຫວຽດນາມເນາະທຸກຄົນ. ດຽວຈະພາທຸກຄົນໄປເບິ່ງເນາະວ່າເປັນແນວໃດ. ເຂົ້າປຽກອຽນຫວຽດນາມ ອາຫານແຊບຢູ່ສະຫວັນນະເຂດເດີທຸກຄົນ. ມີຫຼາຍໝໍ້ ເພິ່ນເປີດແຕ່ເຊົ້າໆ ຕອນທ່ຽງກະເບິດ. ເປີດແຕ່ຈັກໂມງເອື້ອຍ? 2 ໂມງ. 2 ໂມງເຊົ້າພຸ້ນຫວາ? 2 ໂມງກາງຄືນຫວາ? ມີເຂົ້າປຽກອຽນ ເຂົ້າປຽກຫຍັງອີກແດ່? ມີອຽນ ມີປາ ມີອຽນ ມີອຽນ ມີປາ ມີໄກ່ ນີ້ ແລ້ວກະ ຂ້ອຍມາກິນມື້ນີ້ເຂົ້າປຽກອຽນເດີທຸກຄົນນີ້ ກະຖອກຕອກໄຂ່ລົງ ນີ້ ມີຫຼາຍໝໍ້. ຮ້ານນີ້ຂາຍດີອັນດັບໜຶ່ງໃນສະຫວັນນະເຂດ ເຂົ້າປຽກອຽນ. ຜູ້ໃດມາສະຫວັນນະເຂດມາລອງກິນເບິ່ງເດີ. ເຈົ້າຂອງຮ້ານເສີບໃຫ້ເອງອີກມື້ນີ້ ມາ. ເຫັນບໍ່? ນີ້ ຜູ້ໃດມັກກິນອຽນນີ້ມາລອງໂລດຮ້ານນີ້ ລາຄາຖ້ວຍໜຶ່ງ 35,000 ກີບນີ້ ຈະມີພິກໄທ ມີເມັດພິກໄທໃຫ້ກິນນຳ ແຕ່ວ່າຂ້ອຍບໍ່ໄດ້ກິນດອກເມັດພິກໄທນະ. ເຫັນບໍ່ທຸກຄົນ? ຕອນອຽນເນັ້ນໆນະ. ຈຸດພິເສດເຂົ້າປຽກອຽນນີ້ ມັນຈະມີຫອມເຄື່ອງສະໝຸນໄພ ມີອັນນັ້ນ ອັນຫຍັງເກາະ ຂີ້ໝິ່ນ. ນ້ຳຊຸບນີ້ນົວ ແລ້ວກະຫອມສະໝຸນໄພ ຂີ້ໝິ່ນ ຫອມຂີ້ໝິ່ນ. ນີ້ ເພິ່ນກໍຈະມີໝວດ ອັນນ່າ ຈຽວຫົວຫອມໃຫ້ພ້ອມ ຜູ້ໃດມັກໃສ່ກໍໃສ່. ນີ້ ພິກໄທ ໂອ້ຍ ໃສ່ຫຼາຍໂພດລະ. ນີ້ ມັນຈະມີຂີ້ໝິ່ນໃຫ້ພ້ອມເດີທຸກຄົນ. ນີ້ ມີຂີ້ໝິ່ນ ຜູ້ໃດຢາກໄດ້ອັນ ກິ່ນອັນສະໝຸນໄພ ຂີ້ໝິ່ນແຮງກວ່ານີ້ກະໃສ່ໄປນຳເນາະ. ຂ້ອຍກໍຊິໃສ່ຂີ້ໝິ່ນລົງໄປນຳ ຂີ້ໝິ່ນ ໃສ່ລົງໄປ. ຜູ້ໃດມັກຫອມໆກໍໃສ່ຫຼາຍໆໂລດ. ຂ້ອຍໃສ່ໜ້ອຍໜຶ່ງ ຊິມເບິ່ງພີ່ນ້ອງ. ນ້ຳຕານ ມາ ມາ ມາກິນນຳກັນພີ່ນ້ອງ. ຜູ້ໃດມາແວ່ສະຫວັນນະເຂດ ມາແວ່ກິນລອງເບິ່ງ ແຊບ. ເຂົ້າປຽກອຽນສະຫວັນນະເຂດພີ່ນ້ອງ. ໂອ້ຍ ໂອ້ຍ ໂອ້ຍ. ມາຊິມເບິ່ງລົດຊາດເປັນແນວໃດ. ອຽນນີ້ເພິ່ນກໍຈະຈີກເປັນຕອນເປັນຕອນແນວນີ້ ເຫັນບໍ່? ເນັ້ນໆເລີຍ. ແຊບ. ກິນແລ້ວແຕ່ສົດນ້ຳຮ້ອນ ຮູ້ສຶກວ່າມີແຮງ. ມື້ນີ້ມາກິນຕອນສວຍມື້ນີ້ ວ່າຊິມາກິນມື້ເຊົ້ານີ້ ແຕ່ວ່າຄາວຽກ ກໍເລີຍວ່າມາກິນຕອນທ່ຽງ. ປຽກອຽນກັບປຽກອຽນ. ນລາວນີ້ ເອື້ອຍ ເປີດອີກຈັກໂມງນີ້? ເປີດອີກຕອນຈັກໂມງ? 6 ໂມງເຊົ້າ 2 ໂມງທ່ຽງ. ໂອ້ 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 6 ໂມງເຊົ້າຮອດ 2 ໂມງຕອນທ່ຽງ. ຕອນແລງບໍ່ໄດ້ເປີດເນາະ? ວ່າຕອນກາງຄືນກໍບໍ່ໄດ້ເປີດຫວາ? ໂອ້ ເພິ່ນບໍ່ໄດ້ເປີດເດີ 2 ໂມງແມ່ນ 2 ໂມງຕອນ 6 ໂມງເຊົ້າຫາ 2 ໂມງຕອນບ່າຍເນາະທຸກຄົນ ບ່າຍ 2. ຜູ້ໃດຢາກກິນເຂົ້າທ່ຽງ ຢາກກິນເຂົ້າເຊົ້າກໍມາລອງໄດ້. ໂຮງຮຽນມັນຈະ ຮ້ານນີ້ຈະຢູ່ຫຼັງສະໂມສອນພໍ່ກະດວດເນາະທຸກຄົນ ຢູ່ສະຫວັນນະເຂດ ຫຼືວ່າໂຮງຮຽນການເມືອງການປົກຄອງສະຫວັນນະເຂດນີ້ແຫຼະ. ຜູ້ໃດມາກໍລອງມາລອງເບິ່ງ. ຮ້ານນີ້ເປັນຮ້ານທີ່ວ່າຂ້ອຍມັກມາກິນ. ນ້ຳຊຸບນີ້ໃສ່ອຽນບໍ່ ຫຼືວ່າປາ? ມີກະດູກໝູ ໄກ່ ອຽນ ປົນກັນເລີຍບໍ່? ເອົາແຕ່ໝູກັບໄກ່. ນ້ຳຊຸບເພິ່ນຈະໃສ່ໝູ ແລ້ວກະໄກ່. ອໍ ໂອເຄ. ນ້ຳຊຸບເພິ່ນຈະໃສ່ໝູກັບໄກ່ເດີທຸກຄົນ ເພື່ອຄົນບໍ່ກິນອຽນເນາະ. ແຕ່ວ່າຄັນວ່າໃຜມັກກິນອຽນກໍສາມາດສັ່ງກັບແກງອຽນໄດ້ ມັນຈະເປັນຕອນເປັນຕອນໃຫ້ແນວນີ້. ເຫັນບໍ່? ຕອນອຽນເນັ້ນໆເລີຍ. ຜູ້ໃດບໍ່ກິນອຽນກໍມີໝູ ມີປາ ມີໄກ່ເນາະ ແຕ່ວ່ານ້ຳຊຸບນີ້ມັນນົວ ນ້ຳຊຸບນົວດີທຸກຄົນ. ແຮງຄັກ ມັນຫອມ ຫອມສະໝຸນໄພ ຫອມໝວດ ຫອມໝວດຂີງ ຫອມໝວດອັນນີ້ນະ. ເອົາ ກິນກ່ອນເດີທຸກຄົນ ເຈີກັນຄລິບໜ້າ ຜູ້ໃດວ່າງກໍມາກິນໄດ້. ບາຍບາຍ.